ຫົວມັນກ່ອນ. ສະບາຍດີພີ່ນ້ອງເນາະ, ມື້ນີ້ກໍມາພົບພໍ້ກັບສາວໃຈ Channel ຄືເກົ່າເນາະ. ມື້ນີ້ກໍຢູ່ສວນກ້ວຍເດີພີ່ນ້ອງ, ຢູ່ສວນກ້ວຍຄືເກົ່າເນາະ, ມາພ້ອມກັບເມນູແກງໜໍ່ໄມ້ເນາະ. ຜັກກະບໍ່ມີຫຍັງຫຼາຍພີ່ນ້ອງເອີຍ, ມີແຕ່ຜັກກະເສດຢ່າງດຽວເນາະ. ແກງໜໍ່ໄມ້ໃສ່ເຫັດຫູໜູເນາະ, ແລ້ວກໍຊິມີຜັກຂະຫອມໆກັບຜັກຂະແຍງເນາະ. ມາເດີພີ່ນ້ອງ, ມາແຊບໆນຳກັນຄືເກົ່າເນາະ. ຂອບໃຈ FC ທຸກຄົນເດີທີ່ເຂົ້າມາຮັບຊົມ ແລ້ວກະຕິດຕາມໃຫ້ສາວໃຈເນາະ, ກໍຂອບມຸກຂອບໃຈຫຼາຍໆເດີເນາະ. ມາພີ່ນ້ອງ ກິນໄດ້ເລີຍບາດນີ້, ບໍ່ເວົ້າຫຼາຍຢາຍຫ່າງເດ້. ກໍມີເຂົ້າໜຽວຮ້ອນໆນຳເນາະພີ່ນ້ອງເນາະ, ເຂົ້າໜຽວຮ້ອນໆ. ມາເດີພີ່ນ້ອງ ລົງມືເລີຍໄດ໋ນີ້. ໂອ້ຍ ອາກາດຮ້ອນແຮງ. ເຫັດ ແຊບ ແຊບຫຼາຍ. ສົດນ້ຳມັນຮ້ອນກ່ອນ. ແຊບແຮງພີ່ນ້ອງ, ບໍ່ໄດ້ກິນເຫິງແລ້ວ, ກຳລັງມາກິນອີກລອບສອງເນາະ. ຜັກກະເສດກໍມີແຕ່ຍອດໃຫຍ່ໆ. ຜັກຂະພີ່ນ້ອງ. ຮ້ອນແຮງ. ອາກາດຮ້ອນອີ່ຫຼີພີ່ນ້ອງເອີຍ, ຮ້ອນຫຼາຍ. ໜໍ່ໄມ້ສົດໆ ພີ່ນ້ອງ, ສົດຄືບ້ານເຮົາເລີຍ. ມື້ວານໄປຕະຫຼາດມາພີ່ນ້ອງ ວ່າຊິຊື້ຈິລໍມາແກງໃສ່ໜໍ່ໄມ້ນີ້ແຫຼະເນາະ ໄປເບິ່ງຖົງລະ 100 ປະມານ 20 ໂຕນີ້ແຫຼະເນາະ ກໍເລີຍ ໂອ້ຍ ບໍ່ຊື້ດອກ ເສຍດາຍເງິນຫັ້ນນະ ແບບວ່າມັນໜ້ອຍໂພດຫັ້ນນະ. ຢູ່ບ້ານຂ້ອຍເຂົາເຈົ້າຂາຍໂຕລະບາດພີ່ນ້ອງ ຈິລໍ ຂຸດຂາຍໂຕລະບາດ. ຄັນວ່າຂຸດກິນກໍຊ່ຳຊິກິນພີ່ນ້ອງເອີຍ ບ້ານເຮົາບໍ່ຈຳເປັນຕ້ອງຊື້ດອກ ມັນແບບ ມັນມີທຸກຢ່າງຫັ້ນນະ ເຮົາກໍສາມາດຫາໄດ້ທຸກຢ່າງ ຫາກິນທຸກຢ່າງໄດ້ນະ. ແຕ່ຖ້າເຮົາມາຢູ່ແບບຕ່າງແດນແບບນີ້ຫັ້ນນະ ເຮົາກໍຕ້ອງຊື້ກິນພີ່ນ້ອງ ເຮົາມາເຮັດງານເນາະ ຕ່າງປະເທດ ເຮົາກໍຕ້ອງຊື້ກິນເນາະ. ສຽງໄກ່ຂັນ. ອັດເຂົ້າໄວ້ກ່ອນ. ເຫັດຫູໜູດອກໃຫຍ່ໆ ແຊບຂະໜາດ ແຊບແຮງ. ອາກາດຮ້ອນນີ້. ພີ່ນ້ອງ ຂ້ອຍຢາກຖາມວ່າ ມີຄົນຕິດຕາມເປັນໝື່ນ ແຕ່ຄົນເບິ່ງບໍ່ຮອດ 100 ພີ່ນ້ອງເອີຍ. ຄລິບຂ້ອຍນະ ຄົນຕິດຕາມນັ້ນຫຼາຍເປັນໝື່ນ ໝື່ນປາຍເນາະ ແຕ່ວ່າຄົນອັນນັ້ນເບິ່ງຄລິບນະ ບໍ່ຮອດ 100 ຊ້ຳ. ກໍສົມຊື່ກັບເຂົາເວົ້າໄດ໋ ມີຄົນຕິດຕາມກະຫຼາຍກະບໍ່ມີຄວາມໝາຍ ຄັນບໍ່ມີຄົນເບິ່ງ ກະແມ່ນຄວາມເຂົາເຈົ້າອີ່ຫຼີເນາະ ບໍ່ມີຄວາມໝາຍຫຍັງ. ເຮັດຄລິບລົງກະບໍ່ມີຄົນເບິ່ງພີ່ນ້ອງເອີຍ ຫຼືວ່າຄລິບຂ້ອຍມັນບໍ່ເປັນຕາເບິ່ງບໍ່ເນາະ. ຂ້ອຍກະມີຄວາມສາມາດແຄ່ສ່ຳນີ້ເນາະພີ່ນ້ອງ ຄັນເຮັດໃຫ້ມັນເລີດຫຼູກວ່ານີ້ ຂ້ອຍຄືຊິເຮັດບໍ່ໄດ້ດອກ. ຍ່ອຍປາກຍ່ອຍຄາງຢູ່. ຮ້ອນ ບໍ່ໄຫວພີ່ນ້ອງ. ຈົບຄລິບກ່ອນເດີພີ່ນ້ອງເນາະ ໄວ້ພໍ້ກັນຄລິບຕໍ່ໄປເນາະ. ຈັ່ງໃດກໍຢ່າລືມແວະເຂົ້າມາຮັບຊົມໃຫ້ເປັນກຳລັງໃຈຂ້ອຍແດ່ເດີພີ່ນ້ອງເດີ. ບາຍບາຍ ດຽວຊິລົງຄລິບຕໍ່ໄປໃຫ້ເບິ່ງດອກເນາະ.